ບໍ່. ສະບາຍດີ ສະບາຍດີ, ມື້ນີ້ມາພົບກັບຂ່າວສານອຸບັດຕິເຫດໃນລາວ. ກາຍບອກລາວແມ. ເຫດການນີ້ເປັນເຫດການໝໍ້ແບ່ງໄຟລະເບີດ. ຈຸດເກີດເຫດແມ່ນຢູ່ຂ້າງວັດໂພນຕ້ອງເນາະ, ໜ້າສຸວັນນີໂພນຕ້ອງ. ເກີດໝໍ້ແປງໄຟແຮງກາງນີ້ແຫຼະ ລະເບີດ ເຮັດໃຫ້ເກີດໄຟໄໝ້ສາຍໄຟ. ຕອນນີ້ທາງໜ່ວຍກູ້ໄພ ແລະ ຕຳຫຼວດດັບເພີງກຳລັງເຂົ້າສະກັດກັ້ນ. ໃນສະຖານະການນີ້ກໍກຳລັງຖ້າໄຟຟ້າມາຕັດເນາະ. ສ່ວນການລາຍງານຕ່າງໆ ແມ່ນທາງໜ່ວຍກູ້ໄພຊ່ວຍເຫຼືອ ຜູ້ໃດເຂົ້າມາກົດໄລກົດແຊໃຫ້ແດ່ເດີເຈົ້າ ຈະເປັນຜູ້ລາຍງານ. ທຸກທ່ານສາມາດຮັບຊົມ ແລະ ຮັບຟັງຕາມການລາຍງານຂອງໜ່ວຍກູ້ໄພໄດ້ເລີຍ. ບໍ່ໄດ້ ເຮົາແຮ່ງ ສະບາຍດີ. ຜູ້ໃດເຂົ້າມາກົດໄລກົດແຊໃຫ້ແດ່ເດີເຈົ້າ. ເພຈຫວາ? ແມ່ນ. ແຖວວັດໂພນຕ້ອງເລີຍເດີເຈົ້າ, ຢູ່ວັດໂພນຕ້ອງເລີຍ. ເປັນໝໍ້ແບ່ງແຕກ. ຢູ່ໂພນຕ້ອງເດີເຈົ້າ. ລັດເອົາລົດແດ່. ຢູ່ວັດໂພນຕ້ອງເລີຍເດີເຈົ້າ. ຢູ່ວັດໂພນຕ້ອງເລີຍເດີ. ໂທຫາໄຟຟ້າລະ. ແຕກແຮງເຕີບເລີຍເນາະ. ສາມເທື່ອ. ຢູ່ສູນເຮົາຍັງໄດ້ຍິນ. ເປັນໝໍ້ເລີຍ. ອັນນີ້ເຮົາກໍບໍ່ຮູ້ສາເຫດນະເຈົ້າ ວ່າເປັນຍ້ອນຫຍັງຈຶ່ງເກີດອັກຄີໄຟນະເຈົ້າ. ສະບາຍດີອາຈານ. ແວ່ງານທີສາມ. ຢ້ານແຕ່ສາຍໄຟຂາດ. ຂອບໃຈເດີ. ຕອນນີ້ເຮົາຖ້າໄຟຟ້າຕັດໄຟເນາະເຈົ້າ. ກະໄດ້ ເພາະວ່າມັນໄປບໍ່ໄດ້. ຢູ່ໂພນຕ້ອງເດີເຈົ້າ ຢູ່ວັດ ຂ້າງວັດໂພນຕ້ອງເລີຍ. ໄຟຟ້າຍັງບໍ່ມາຊ້ຳ ບໍ່ຮູ້. ຢູ່ຂ້າງວັດໂພນຕ້ອງເລີຍເດີເຈົ້າ ໄຟໄໝ້ໝໍ້ແບ່ງເຈົ້າ. ຕອນນີ້ຖ້າແຕ່ໄຟຟ້າຕັດໄຟ. ສູ້ໆເດີນ້ອງກູ້ໄພ. ຂອບໃຈທຸກຄົນເດີທີ່ໃຫ້ກຳລັງໃຈໃຫ້ນ້ອງກູ້ໄພ. ຕອນນີ້ເຮົາຖ້າແຕ່ໄຟຟ້າຕັດໄຟເດີເຈົ້າ ເພາະວ່າຖ້າໄຟຟ້າມາ ເພິ່ນໜ້າຈະມາຮອດແລ້ວເຈົ້າ. ຢູ່ຂ້າງວັດໂພນຕ້ອງສະຫວາດເດີເຈົ້າ ຢູ່ ໄໝ້ໝໍ້ແບ່ງ ໂພນຕ້ອງສະຫວາດເດີເຈົ້າ. ຢູ່ວັດໂພນຕ້ອງສະຫວາດເດີເຈົ້າ. ຂ້າງສູນຄວາມງາມ. ຜູ້ໃດເຂົ້າມາກົດໄລກົດແຊໃຫ້ແດ່ເດີ. ໄຟໄໝ້ແມ່ນຢູ່ວັດໂພນຕ້ອງສະຫວາດເດີເຈົ້າ. ໄຟຟ້າຍັງບໍ່ມາຫວາ? ຖ້າໄຟຟ້າມາດັບໄຟ ບໍ່ມາປານນີ້. ໄຟໄໝ້ແມ່ນຢູ່ວັດໂພນຕ້ອງສະຫວາດເດີເຈົ້າ. ນຕ້ອງສະຫວາດເດີ. ຕອນນີ້ເຮົາຖ້າຕັ້ງແຕ່ໄຟຟ້າມາຕັດໄຟໃຫ້ເນາະ. ຄືນານມາແທ້ ຄືບໍ່ໂທນຳບ້ານນະ? ແຕ່ກໍເຈົ້າຢູ່ໃກ້ໆນີ້. ຂອບໃຈທຸກຄົນເດີທີ່ໃຫ້ກຳລັງໃຈອ້າຍນ້ອງກູ້ໄພ ແລະ ອ້າຍນ້ອງດັບເພີງ. ຢູ່ວັດໂພນຕ້ອງສະຫວາດເລີຍເດີເຈົ້າ. ຂ້າງສູນຄວາມງາມເລີຍ. ໂອ້ ສາຍໄຟຂາດ. ວັດເລີຍ ຂ້າງວັດເລີຍ ໂຮມອາພາດເມັນເຈົ້າ ຢູ່ວັດໂພນຕ້ອງສະຫວາດເລີຍເດີເຈົ້າ. ພົງ ພົງ ໄຟຟ້າມາລະ ໄຟຟ້າມາແລ້ວຫວາ? ໄຟຟ້າຍັງບໍ່ມາຫວາ? ໄຟຟ້າມາລະ ມາແລ້ວ ເຂົາໄປຕັດຢູ່ເຄືອຂ່າຍ. ຢູ່ວັດໂພນຕ້ອງສະຫວາດເດີເຈົ້າ. ແຕກຢູ່ວັດໂພນຕ້ອງສະຫວາດເດີເຈົ້າ ຢູ່ໂພນຕ້ອງສະຫວາດເດີເຈົ້າ ເປັນໄຟໄໝ້ໝໍ້ແບ່ງ. ຕອນນີ້ອ້າຍນ້ອງກູ້ໄພເຮົາກຳລັງ ຂອບໃຈເດີ ກຳລັງໃຈ. ສາເຫດໄຟໄໝ້ເຮົາຍັງບໍ່ຮູ້ເທື່ອເດີວ່າເປັນນຳຫຍັງເຈົ້າ. ຢູ່ວັດໂພນຕ້ອງສະຫວາດເດີ. ຂອບໃຈເດີເຈົ້າ. ຕອນນີ້ເຮົາພະຍາຍາມສະກັດ. ຂອບໃຈທຸກກຳລັງໃຈທີ່ມີໃຫ້ນ້ອງກູ້ໄພ ແລະ ນ້ອງດັບເພີງເດີເຈົ້າ. ໄຟເພິ່ນຕັດລະເດີ. ໃຈ ທຸກກຳລັງໃຈທີ່ສົ່ງໃຫ້ອ້າຍນ້ອງກູ້ໄພ ແລະ ນ້ອງດັບເພີງເຮົາເດີເຈົ້າ. ຕອນນີ້ເຮົາກໍພະຍາຍາມຄຸມໄຟເນາະ. ຂອບໃຈທຸກກຳລັງໃຈເດີເຈົ້າ ມີແຮງນ້ອງກູ້ໄພ. ຢູ່ວັດໂພນຕ້ອງສະຫວາດເດີເຈົ້າ. ໄຟໄໝ້ໝໍ້ແບ່ງເດີເຈົ້າ ຢູ່ວັດໂພນຕ້ອງສະຫວາດ. ຢູ່ວັດໂພນຕ້ອງສະຫວາດເດີ. ຕອນນີ້ອ້າຍນ້ອງດັບເພີງເຮົາກໍຄຸມໄຟໄດ້ແລ້ວເນາະ. ແຂວງນະຄອນຫຼວງວຽງຈັນເດີເຈົ້າ. ບ້ານໂພນຕ້ອງສະຫວາດເດີເຈົ້າ ເມືອງຈັນທະບູລີເນາະ ແຂວງນະຄອນຫຼວງວຽງຈັນ. ຂອບໃຈທຸກກຳລັງໃຈທີ່ມີໃຫ້ນ້ອງກູ້ໄພເຮົາເດີເຈົ້າ. ສາເຫດທີ່ວ່າໄໝ້ເຮົາຍັງບໍ່ຮູ້ເດີວ່າມັນເກີດຈາກຫຍັງ. ຊ່ວງນີ້ກໍອາກາດຮ້ອນແດ່ເນາະ. ໂພນຕ້ອງລົງຫາບ້ານສະຫວ່າງເດີເຈົ້າ. ເຮົາກໍສະກັດກັ້ນໄຟໄດ້ໜ້ອຍ. ບັດນີ້ກໍຂໍຂອບໃຈຄົນທີ່ເຂົ້າມາເບິ່ງ ຄົນມາໃຫ້ກຳລັງໃຈ ແລະ ຄົນມາກົດໄລກົດແຊເນາະ. ອັນນີ້ເຮົາກໍຊິໄດ້ຂໍປິດໄລສົດເດີເຈົ້າ. ຜູ້ໃດເຂົ້າມາເບິ່ງແລ້ວ ຂໍໃຫ້ສຸຂະພາບແຂງແຮງ ເງິນຄຳໄຫຼມາເທມາເດີເຈົ້າ. ເຈີກັບພວກເຮົາໃໝ່ໃນເຫດຕໍ່ໄປ. ຂອບໃຈ.